ເຈົ້າຈະໃສ່ຮຳກັບນ້ຳໝົກ ແບບບ້ານໆນະ ວິທີການລ້ຽງສັດເຂົາເຈົ້າ. ເອົາໄວ້ເຄີບ້ານບໍ່ໄດ້ເຫຼົ້າເນາະ ຢ້ານມັນຖືກຂີ້ເປັດຂີ້ໄກ່. ເອີ ບໍ່ໄດ້ແຫຼະ ຂີ້ຄົນແຫຼະ. 20 ປີຕໍ່ໜ້ານະ ເຮົາຈະບໍ່ໄດ້ເຮັດແລ້ວເຮືອນແບບນີ້ ຄົນມີທັນຕາຍ ເຂົາເຈົ້າຈະເຮັດໂລງສົບສຳຮອງໄວ້. ອັນນີ້ຄືວັດທະນະທຳ ຫຼື ຮີດຄອງປະເພນີຂອງພີ່ນ້ອງເຜົ່າຕະໂອ້ຍເຮົາ. ສະບາຍດີຍາມແລງໆເດີທຸກຄົນເດີ ແລະ ຍິນດີຕ້ອນຮັບມື້ນີ້ເດີນທາງ ຍິນດີຕ້ອນຮັບສູ່ການເດີນທາງມື້ໜຶ່ງນະ. ຕອນນີ້ຂ້ອຍຍັງຢູ່ທີ່ເຂດຊົນນະບົດຂອງເມືອງນອງ ແຂວງສະຫວັນນະເຂດແຫຼະ. ມື້ນີ້ມາກັບຈານແກ້ວວິໄລ ເຂີຍຕະໂອ້ຍທຸກຄົນ. ສະບາຍດີທຸກຄົນ. ເຮົາຊິເດີນທາງໄປໝູ່ບ້ານອີກແຫ່ງໜຶ່ງ ກໍເປັນໝູ່ບ້ານທີ່ວ່ານອນຢູ່ໃນຊົນນະບົດຂອງຂອບເຂດເມືອງນອງເຮົານີ້ແຫຼະນະ. ເອົາ ຊິພາທຸກຄົນເດີນທາງໄປອີກໝູ່ບ້ານ ເຂົາເອີ້ນວ່າບ້ານຕະລຸງ. ເສັ້ນທາງແຖວນີ້ສ່ວນຫຼາຍກໍເປັນເສັ້ນທາງດິນແດງນະ ຮັບການບຸກເບີກມາໃໝ່ໆທຸກຄົນເອີຍ. ການໄປການມາກໍໂອເຄຢູ່ ວິດຝົນແລ້ວ. ນີ້ ທຳມະຊາດຊ້າຍຂວາ ມີແຕ່ສ່ວນຫຼາຍກໍເຕັມໄປດ້ວຍປ່າໜໍ່ໄມ້ໄລ່ ພູພີລະວານີ້ນະ ເຈາະ ເອີ ພູກະເຈາະ. ອັນນີ້ຈະເປັນພູກະເຈາະ ພູກະເຈາະນີ້ຈະຍາວໄປຮອດບ້ານເພິ່ນເລີຍ ບ້ານສະວຶ ບ້ານເພິ່ນເລີຍພຸ້ນລະ ອໍ ຮອດເມືອງຕະໂອ້ຍ ແຂວງສາລະວັນ. ໂອ້ໂຫ ທຳມະຊາດນີ້ ພູລະເຈາະ ທຸກຄົນນີ້ ພູກະເຈາະ ພູກະເຈາະ ພູກະເຈາະ. ເປັນບ່ອນທຳມາຫາກິນ ແລະກໍເປັນບ່ອນທຳການຜະລິດຂອງຊາວບ້ານ ຂອງພີ່ນ້ອງເຜົ່າຕະໂອ້ຍເຮົາຢູ່ຂົງເຂດນີ້ແຫຼະ. ເສັ້ນທາງຕົວນີ້ມັນຈະໄປສຸດຢູ່ທີ່ບ້ານຕະຫຼຸງນະ ເຂດຫ່າງໄກສອກຫຼີກທີ່ສຸດຂອງເມືອງນອງແຫຼະທຸກຄົນນະ. ມານີ້ໄດ໋ ອໍ ລົງຫ້ວຍນີ້ເນາະ. ຮຶບ ໂອ້ ໄຂ່ກໍນ້ຳບໍ່ຫຼາຍເນາະ. ປ່າໄມ້ແຖວນີ້ນີ້ອຸດົມສົມບູນເດ້. ເຂດເບື້ອງຂວາມືນີ້ເຂົາເຈົ້າຈະອະນຸລັກຮັກສາໄວ້ນະຄັບ. ໜຶ່ງມາມີແຕ່ຖາງໄຮ່ ສອງມາແລ້ວມີແຕ່ເຮົາຕັດຊະຊາຍ ນອກຈາກເຮົາຕັດໄປເຮັດເຮືອນ ເປັນຄົນທ້ອງຖິ່ນຂອງບ້ານເຂົາເອງ ເຂົາຈັ່ງໄດ້ຕັດໄດ້ນະ. ມີແຕ່ປ່າໄມ້ພຸກໄມ້ພາງທັງນັ້ນເລີຍນະ ເຂດຫວງຫ້າມຂອງໝູ່ບ້ານ. ສຳລັບຄົນທີ່ຫາໜໍ່ໄມ້ນະ ຫາເບື້ອງນີ້ ຫາໜໍ່ໄມ້ມື້ກິນເຊົ້າກິນແລງ ຫາເບື້ອງນີ້ແຫຼະ ຊ້າຍມື ດ້ານຂວາມືເປັນປ່າອະນຸລັກ ເຂົາເຈົ້າໄວ້ເຮັດເຮືອນເຂົາ ເອົາໄວ້ເຮັດຝາແອ້ມເຮືອນ. ຢູ່ນີ້ບໍ່ໂຮຍບໍ່ໂຣຍນະເຮີ້ຍ. ເອີ ແມ່ນ້ຳສາຍນີ້ທີ່ເຮົາເຫັນໃນວິດີໂອກ່ອນໆ ຢູ່ທີ່ບ້ານປາໂຕ້ຍອາຕານນະ ມັນຈະໄຫຼມາແຕ່ພີ້ໄດ໋. ເຂົາເອີ້ນວ່າ ເມືອງຕະໂອ້ຍ ແຂວງສາລະວັນ. ໄຫຼມາແຕ່ເມືອງຕະໂອ້ຍ ແຂວງສາລະວັນ. ເຂົາເອີ້ນວ່າໂຮຍບໍ່ໂຣຍ ເຂົາເອີ້ນ. ເຂົາເຈົ້າກໍເຮັດໂຂນ້ຳລົ້ນໄວ້ ເວລານ້ຳມາຫຼາຍໆ ມັນຈະລົ້ນໄປນີ້ແຫຼະ ກໍໄປມາໄດ້ສະດວກຢູ່ ຖ້າວ່ານ້ຳມີໄຫຼແຮງອີ່ຫຼີຫຼໍ. ໂອ້ ປາຄືຊິຫຼາຍເນາະເຮີ້ຍ ຢູ່ເທິງເນາະ ຫຼາຍເນາະ ຫຼາຍ ປາກັງໄດ້ຫຼາຍ. ເອີ ເສື້ອເບັດ ໂອເຄເດ້ນີ້. ເອົາ ຕອນນີ້ເຮົາໄດ້ເດີນທາງມາຮອດແລ້ວ. ອັນນີ້ເຂົາເອີ້ນວ່າບ້ານຕະຫຼຸງນະ. ແຕ່ບ້ານຈໍລະວຽງກໍເປັນຂອງເມືອງນອງຄືກັນບໍ່? ເມືອງຕະໂອ້ຍເນາະ ຈໍລະວຽງເນາະ. ອັນນີ້ບ້ານສຸດທ້າຍຂອງເມືອງນອງແລ້ວນະ. ເອົາ ເຂົາຈະກິນງະມີຈັກອັນນີ້ນະເຮີ້ຍ. ເກມຊິຈ້ຳຜີບໍ່ນີ້? ເອີ ຢາກຈ້ຳມື້ອື່ນ ມື້ນີ້ຈະເຮັດ. ກິນງະບໍ່? ເອີ ມື້ອື່ນຢາກຈ້ຳຜີ. ອໍ ມື້ນີ້ໂຄ້ໄວ້. ເອີ ເຮັດມື້ນີ້. ນີ້ໄດ໋ ນີ້ ເພິ່ນເກມໄວ້ໂຕໝູນ້ອຍໆ ນີ້ ນີ້ ເຮັດຫົວບໍ່ເພາະ? ຕະກະຈ້ວງ ເຮັດຫົວສວນໝາກຫຸ່ງ ເຄື່ອງປູກຂອງຝັງລາວຫຼາຍເດ້. ໂຮງສີນ້ອຍກໍຕັ້ງຢູ່ນີ້. ເວລາສີເຂົ້າແລ້ວກໍຂີ້ແກ່ປິວລົງໄປເສື້ອໂຮ ແລ້ວກໍກາຍເປັນຝຸ່ນໃນຊ່ວງໜ້າຝົນ. ໄຄແຕ່ມັນມີໄມ້ທຳມະຊາດຫຼາຍ ຕັດເອົາໄມ້ບົງ ໄມ້ພຸງ ໄມ້ພາງ ໄມ້ເຮ ໄມ້ເພິ່ນເອີຍ ເອົາມາຈາກປ່າຈາກດົງ. ຜູ້ເຮົາສັງເກດເບິ່ງໂຫເຂົາເຈົ້ານະ ສານຖີ່ໆເລີຍ ປ້ອງກັນໄກ່ ປ້ອງກັນໝູ ປ້ອງກັນແບ້. ຄືນີ້ຄືຄວາມດຸໝັ່ນຂອງພີ່ນ້ອງເຮົາ ພີ່ນ້ອງຊາວເຂົາ. ໄປຄູ່ເດືອນເນາະ. ຮະ? ໄປຄູ່ເດືອນວຽກພວກລູກ. ໂດຍ ແມ່ນແຫຼະ ທ່ຽວໄປທ່ຽວມາຈັ່ງຊີ້ແຫຼະ ດົນໆມາຢ້ຽມຢາມກັນເທື່ອໜຶ່ງ. ແມ່ນ ໜ້າທີ່ ບ້ານສວນ. ໜາວບໍ່? ຕະເບີນ ຕະເບີນໜາວ. ອາບແລ້ວບໍ່ນ້ຳນີ້? ເປີຍເລີຍ. ເລີຍແມ່ນໂດຍໄດ໋. ນີ້ຈະເປັນຄົກຕຳເຂົ້າເຂົານີ້ ຫຼາຍຟ້າຫຼາຍປີແລ້ວ ມັນຈົນຕ່ຳລົງ ຕ່ຳລົງ ມັນຈົນຮອດພື້ນເລີຍເດ້. ຕອນນີ້ບໍ່ໄດ້ໃຊ້ງານແລ້ວລະ ຕອນນີ້ມີໂຮງສີແລ້ວ. ເມື່ອເລີໄຟຟ້າດັບນີ້ ຕ້ອງໄດ້ຕຳໄດ໋ ເຫັນບໍ່? ມີຄົກສອງສາມໜ່ວຍສຳຮອງໄວ້. ເອົາ ຢູ່ພີ້ຈະເປັນຄອກໄກ່ເຂົາເດີນີ້ເດີ. ນັ້ນ ພຸ້ນ ອັນນັ້ນຈະເປັນເຮືອນແຕ່ງຢູ່ຄົວກິນ. ຂ້ອຍມາໃນປີກ່ອນໆລະຊິເປັນອັນຫຼັງຄາມຸງໃບບຸນໃບຫວາຍ ມາປີນີ້ເພິ່ນກໍມ້າງລະ ເຮັດຫຼັງຄາ ຕັດຫຼັງຄາໃໝ່. ນີ້ ເຮົາມາແຖວນີ້ເຮົາຍັງໄດ້ເຫັນຮາງໝູເຂົາເຈົ້າເຈາະນະ. ອັນນີ້ໝາຍເຖິງບ້ານເຮົາໃນຍຸກແຕ່ກີ້ນະ ໃນຫຼາຍຟ້າຫຼາຍປີແລ້ວນະ 40 50 ປີແລ້ວແຫຼະ ທີ່ໃຊ້ຮາງໝູແບບນີ້. ຕອນນີ້ນີ້ໃຊ້ຢາງລົດເລີຍດຽວນີ້. ອັນນີ້ ໂຍມກັບກະຊາມນີ້ກໍເປັນຂອງບູຮານດັ້ງເດີມ ເປັນຂອງອັນນັ້ນເລີຍນີ້ ແຕ່ຍຸກສົງຄາມພຸ້ນນະນີ້. ຫາເບິ່ງໄດ້ຍາກນະ ສ່ວນຫຼາຍເຂົາໃຊ້ວັດຖຸເກົ່າແກ່ຫຼາຍນະແຖວນີ້. ຜູ້ຄວາຍເຮົາແລ້ງແລ້ວ. ເຮົາມາມື້ນີ້ເປັນບັນຍາກາດຍາມແລງໆເດີທຸກຄົນເດີ. ບ້ານນີ້ມີຜູ້ສາວເດ້ ຈະມີຜູ້ສາວມີຫາງຜູ້ໜຶ່ງ. ເຂົາເຈົ້າຈະໃຊ້ຮຳກັບນ້ຳມົກ ແບບບ້ານໆນະ ວິທີການລ້ຽງສັດເຂົາເຈົ້າ. ໂອ້ ໝູກະຕຸ້ຍ ລາຄາລ້ານປາຍແລ້ວ ຊ່ຳນີ້ເກືອບ 2 ລ້ານເດ້. ນັ້ນ ໂອ້ ຄຸໂຍມແຕ່ໂບລານ. ຍາມໜາວເຂົາເຈົ້າກໍ່ໄຟ ກໍ່ໄຟຝິງເດ້. ນີ້ 8 ລ້ານ. ຂາຍແລ້ວ ຂາຍແລ້ວບໍ່ມັນຕົ້ນປີນີ້? ບໍ່ໄດ້ປຸເນາະ. ລາຄາມັນຕົ້ນມັນກໍ ມັນລາຄາຕ່ຳຫຼາຍປີນີ້. ສ່ວນຫຼາຍກໍ 100 ປາຍ 200 300 ເອົາ 500 500 ບໍ່? 500 ແຕ່ເກົ່າຮອດພັນ ໄຄໆຢູ່ເນາະ ອັນນີ້ບໍ່ຮອດພັນແລ້ວ. ເຮົາມາໝູ່ບ້ານມື້ນີ້ບັນຍາກາດງຽບຄັກທຸກຄົນ ເນື່ອງຈາກວ່າໝູ່ບ້ານນີ້ມັນຢູ່ກະແຈກກະຈາຍໄດ໋. ບ້ານເຮືອນເຂົາເຈົ້ານີ້ ເຂົາເຈົ້າຕັ້ງຫ່າງໆກັນທຸກຄົນ ແຕ່ງາມດ້ວຍທຳມະຊາດ ພູນີ້ອ້ອມທັງໜ້າທັງຫຼັງນະ. ເຂົາເອີ້ນວ່າໝູ່ບ້ານເຜົ່າຕາໂອ້ຍ. ເຮົາກິນກັບລາບ ອັນນີ້ລະວະ ຮະ ເຮົາໄປກິນລາບຢູ່ຮ້ານແລ້ວ ຄ້າຍໆຄືເນາະ. ໂອ້ ບາງຄົນກໍປູກໄດ້ນີ້ຜັກ ມີຫົວຜັກເລີຍນະ. ອັນນີ້ເຂົາຫຼາຍຂະໜາດເລີຍແຖວນີ້. ສ່ວນຫຼາຍກໍເປັນຜັກປ່າ ຜັກເກີດຈາກທຳມະຊາດ ຫຼືຈະເປັນຜັກນາງເລີດນີ້ ຜູ້ໄທເຂົາເຈົ້າເອີ້ນຜັກຄຳພູຫັ້ນ. ເອົາ ເດ້ ມີຕົ້ນພ້າວເດ້. ບ້ານນີ້ກໍໂຊນເບິ່ງນີ້ຄືຊິສ້າງບ້ານຢູ່ມີເຫິງເບິດເລີຍດອກ ຕັ້ງບ້ານແຖວນີ້ ປະມານ 10 20 ປີ ຫຼື 30 ປີແຫຼະ. ສັງເກດເບິ່ງຕົ້ນພ້າວກໍຍັງມີທັນສູງເບິດເລີຍ. ເອົາງົວເຮົາເຄາະເຮົາແລ້ງແລ້ວເຮີ້ຍ. ດັງໄຟຝິງ ຜູ້ເຖົ້ານັ່ງເຝົ້າແຕ່ໄຟແລ້ວຍາມນີ້. ເຄາະແບ້ເຂົາ ພຸ້ນ ຕົ້ນໄມ້ກິນໝາກເຂົາ ຈະເປັນກົກມະຕອງ ກົກມະໝີ້ ມະສີດາ. ແຖວນີ້ ໂອ້ ໝູນ້ອຍນະ ຮະ ໂອ້ ອາລິກເນາະ. ໝູນ້ອຍເຂົາເຈົ້າລ້ຽງຫຼາຍເດ້ ລ້ຽງ ຜູ້ລະລ້ຽງໝູນີ້ຈະໄດ້ຂາຍໄວ ແກ້ໄຂຄອບຄົວໄດ້ດີ. ໂຕໜຶ່ງກະ 500,000 ຕ່ຳສຸດທຸກຄົນ. ໂຕລະ 1,000 ບາດລະ 500,000 600,000. ໜາວລະ ຝິງໄຟແລ້ວເນາະ ແຫ້ງອຸ້ຍແລ້ວ. ແຫ້ງອຸ້ຍ. ແມ່ນ ອາແງດ. ແຈ ໃສ່ເອົາລະ ໃສ່ແຈກໍເຂົາຕັດ ຕັດເອົາກະແຈນະ. ຊິເຮັດເລົ້າບໍ່ນີ້? ຕາເລົ້າ. ເອີ. ໂອ້ ສະອອນ ບໍ່ມີເງິນ. ເອີ ຄັນມີເງິນໃຫ້ເຂົາ ໄປເຮັດຢູ່ປ່າພຸ້ນແຫຼະນີ້ເນາະ. ເອີ ອາຈານເອີຍ ເຮັດເລົ້າລະ ເຮັດເລົ້າລະເຮັດຢູ່ປ່າເບິດ. ເອີ ບໍ່ມີເງິນ ບໍ່ມີ ເອົາໄວ້ຄືບ້ານບໍ່ໄດ້ເລົ້າເນາະ. ເອີ. ຢ້ານມັນຖືກຂີ້ເປັດຂີ້ໄກ່. ເອີ ບໍ່ໄດ້ແຫຼະ ຂີ້ຄົນແຫຼະ. ເອີ ຂີ້ຄົນບໍ່ໄດ້ເດ້ ຖ່າຍໜັກຖ່າຍເບົາຄືບໍ່ໄດ້. ຄະລຳ ຄະລຳເນາະ. ເຮັດເອງເລີຍເລົ້າເຂົາເຈົ້ານະ. ບໍ່ແມ່ນຄືໄປຜີອະ ຢ່າງຕະນັງ. ເອີ ຊຸມເຮົາສະບາຍ ຮີດເຮົາ ສະບາຍ. ກ່ຽວເຂົ້າມາຕາໜ້າລະກໍຂຶ້ນເລີຍ ສີກິນເລີຍ. ເອົາ ໃບຫຍັງອີ່ພໍ່ເອົາມຸງເຮືອນນີ້? ໃບຫຍັງເຈົ້າເອົາມຸງເຮືອນນີ້? ໃບ ພາສາຕາໂອ້ຍນີ້ກັນໂຕອັນເອີ້ນ ທຳໄມອະ ທຳໄມເປົາ ສະລາປໍບໍ່? ເອີ ສະລາປໍ ສະລາປໍ. ເອີ ສະລາປໍ ຫວາຍ ໃບຫວາຍ. ເອີ ຫວາຍ ໃບຫວາຍ ໃບບຸນເນາະ. ເອີ ໃບບຸນໂຕຄົມໆມັນ. ເອີ ໂຕນັ້ນກໍມຸງໄດ້ບໍ່ແບບນັ້ນ? ແມ່ນແຫຼະ ແມ່ນແຫຼະ. ເອົາແບບນັ້ນເນາະ. ເອີ. ອໍ ເອົາມາມຸງ. ໂອ້ ອາຍຸການໃຊ້ງານປະມານ ບໍ່ມີເງິນແລ້ວ 4 ປີ 5 ປີເນາະ. ເອີ. ໄດ້ບໍ່ 5 ປີ? ໄດ້. ອັນນີ້ຄືເຄື່ອງມຸງຮ້ານໃນ ເຄື່ອງມຸງເຮືອນເຮົາໃນຍຸກບູຮານ. 4 ເດືອນ 5 ມັນເຢັນນະ ບໍ່ຮ້ອນເດ້. ເອີ ແມ່ນຄວາມເຈົ້າ ແມ່ນຮ້ອນ. ສັງກະສີກະເບື້ອງນີ້ຮ້ອນ. ເອີ ນອນບໍ່ໄດ້ດອກ ຮ້ອນ. ອັນນີ້ເຢັນສະບາຍ. ເອີ ເຢັນ. ບາງທ້ອງຖິ່ນເຂົາເຈົ້າກໍໄປກ່ຽວເອົາຫຍ້າຄາມາມຸງ. ໂຕນີ້ພັດລົມກໍມີ ໂຕນີ້ພັດລົມກໍໄດ້ເນາະ. ເອີນາ ເຢັນສະບາຍຊາວນາເລີຍເນາະ. ເອົາ ລົມພັດ. ໃນຍຸກບູຮານແຕ່ກີ້ມັນນີ້ມີດອກສັງກະສີ ທຸກຄົນ ເຂົາເຈົ້າກໍໃຊ້ໂຕນີ້ແຫຼະ ອີງຕາມປະຢັດເງິນ. ນີ້ ມີເງິນສ້າງເຮືອນ ນີ້ກະມີເງິນຊື້ສັງກະສີ ມີເງິນຊື້ກະເບື້ອງ ເຮົາຕ້ອງໄດ້ປະຍຸກໃຊ້ວັດຖຸດິບຈາກທຳມະຊາດນະ. ອັນນີ້ໃບຫວາຍໄດ້ເຂົາເອົາມາມຸງ ພຸ້ນ ລຳຕົ້ນມັນເຂົາເຈົ້າ ໂຕນັ້ນແຫຼະເຂົາເຈົ້າເອົາມາມຸງ ໄດ. ໂອ້ຍ ສະອອນຕົ້ນມະຕອງ ຕັ້ງເທີເລີຢູ່ໜ້າບ້ານເລີຍ ຕົ້ນໝາກຕອງ. ເຮືອນຫຼັງນີ້ຄືກັນເດ້ ເຮືອນໂບລານ. ພາກັນຍ່າງນຳຫຼັງກັນຕ້ອງແລ່ງຕ້ອງແລ່ງ ຈູດແຕ່ແລະແມ່ນບໍ່? ໄປທາງເລີ ຈູ້ບໍ່? ເອີ ປູນ ພີ່ເລີຢູ່ກະຍັງຫັ້ນ ລະແວຈ້າ ບັດ ບັດບ່າຍເນາະ. ພຸ້ນ ເລົ້າເຂົາເຈົ້າສອງສາມຫຼັງຕັ້ງຢູ່ພຸ້ນແຫຼະ ແຄມປ່າພຸ້ນນະ ເຂົາເຈົ້າຈະບໍ່ໄດ້ເຮັດຢູ່ເຮືອນ. ເສັ້ນທາງໂຕນີ້ກໍຈະໄປພຸ້ນລະ ເສັ້ນທາງເຮືອນພູທຸກຄົນ. ເຂົາເຈົ້າໄປເອົາໄມ້ມາປຸກສ້າງເຮືອນຫໍ. ເອົາ ອັນນີ້ເຮືອນມຸງ ຫຼັງຄາມຸງໃບບຸນໃບຫວາຍ. ອັນນີ້ລະເຮືອນບູຮານດັ້ງເດີມຂອງເຜົ່າຕາໂອ້ຍເລີຍ. ປູ້ ເຂົາເຈົ້າຂຸດທາງນີ້ ສົມໂຄນ ໃຊ້ສວນ ໃຊ້ຈົກ ຂຸດໄປ. ຫ້າມຝັ່ງນັ້ນໄປຮອດຊິເລີຍ. ຕຳເຂົ້າບໍ່ອັນນີ້ນະ? ອໍ ຄັກເນາະ ຕັ້ງຢູ່ໂນນພູຄັກເລີຍເຮືອນເຈົ້າ. ໂອ້ ຜູ້ບາງຄົນກະ ຫຼາຍໆຄົນກະມັກຈະຢູ່ແບບນີ້ນະ ຢູ່ແລ້ວມັນມີຄວາມສຸກ ມັນເສບສຸກ ມັນມີຄວາມວຸ່ນວາຍ. ນີ້ ບໍ່ໄດ້ເສຍເງິນຄ່າໄຟ ບໍ່ໄດ້ເສຍເງິນຄ່ານ້ຳ ດຽວນີ້ມີແຕ່ເສຍເງິນຄ່າສີເຂົ້າເນາະ. ລາວບໍ່ໄດ້ໃຊ້ແລ້ວແປ້ນ ລາວຕິດລົດ ເກີໝູຢູ່ນີ້. ຢູ່ນຳເປັດນຳໄກ່. ເອີ ຄັກອີ່ຫຼີເຮືອນລາວນີ້. ເຮືອນບູຮານດັ້ງເດີມ ຍາມເດືອນ 4 ເດືອນ 5 ອາກາດທີ່ຮ້ອນໆຢູ່ບ້ານເຮົາ ມາຢູ່ໃນເຮືອນເຂົາເຈົ້ານີ້ ໂຫ ເຢັນຄັກຂະໜາດເລີຍນະ. ອັນຊ່ຳແອ ເປີດແອຈາກທຳມະຊາດ. ເອົາ ມາຣີວິວເບິ່ງ ເພາະວ່າອີກ 20 ປີຕໍ່ໜ້ານະ ເຮົາຈະບໍ່ໄດ້ເຫັນແລ້ວເຮືອນແບບນີ້ນະ. ສະນັ້ນມື້ນີ້ມີໂອກາດໄດ້ມາທ່ຽວນະ ເຮົາກະເກັບເອົາໄວ້ເປັນທີ່ລະລຶກ ເອົາໄວ້ເປັນສະຕໍຣີຢູ່ໃນລາຍການຂອງຊຸມເຮົານະ. ເຂົາເຈົ້າຈະເອົາໄມ້ພຸງໄມ້ພາງສັບໆຄືຝາ ແລ້ວກະເຮັດເປັນຝາແອ້ມ. ຜູ້ໃດເພິ່ນກຽມໄວ້ໄດ້ໄມ້ ກຽມເສົາ ກຽມໄມ້ເສັ້ນໄວ້ແລ້ວຢູ່ກອງຕາລາງ. ອີກມີດົນເນາະ ປະມານ 2 ຫຼື 3 ປີ ກຽມໄມ້ຄົບ ເຂົາເຈົ້າກໍປຸກເຮືອນ ແປ້ນເຮືອນທີ່ນິຍົມໃຊ້ໃນຄູ່ມື້ນີ້ລະເນາະ. ເປັນເຮືອນທີ່ເຕັມໄປດ້ວຍວິວພັນລ້ານທຸກຄົນ. ທາງນັ້ນຄືພູກະເຈາະ ຕາເວັນກຳລັງຊິລັບລົງຈາກພູໜ່ວຍນີ້ແຫຼະ. ເຮົາຂ້າມໄປພຸ້ນຈະຮອດເຂດແດນເມືອງພີນນະ ເຂດແດນເມືອງພີນພຸ້ນແຫຼະ. ທາງຫຼັງລົງໄປພຸ້ນກໍຈະຮອດເມືອງຕາໂອ້ຍ ແຂວງສາລະວັນນະ ແລ້ວກໍຕິດຈອດກັບເມືອງພີນ. ໄປຕາເວັນຕົກສຽງເໜືອນີ້ກໍຕິດຈອດກັບເມືອງພີນ ຕາເວັນຕົກສຽງໃຕ້ຕິດຈອດກັບເຂດແດນເມືອງຕາໂອ້ຍ ແຂວງສາລະວັນທຸກຄົນເອີຍ. ອັນນີ້ຄືພູມສັນຖານເລົ່າສູ່ກັນຟັງ. ຢູ່ເບື້ອງນີ້ກໍປະມານ 20 ປາຍຫຼັງຄາເຮືອນນີ້ແຫຼະ. ເອົາ ມື້ນີ້ຕາເວັນກຳລັງຊິເລີ່ມລັບຂອບຟ້າທຸກຄົນ. ເວລາຕອນນີ້ 16 ນາລິກາ 30 ນາທີທຸກຄົນນະ ຍັງອີກ 30 ນາທີກໍຮອດ 5 ໂມງແລງແລ້ວ. ບັນດາຊາວບ້ານເຮົາກໍຍາດຕິພີ່ນ້ອງເຮົາ ພໍ່ໆແມ່ໆນີ້ກໍຟັນຟືນ ເອົາຟືນຂຶ້ນເຮືອນ ແລ້ວກຽມໜຶ້ງເຂົ້າແລ້ວ. ເອົາຈັດນີ້ເນາະ ເປືອເນາະ. ເອົາຂວານມາຜ່າຟືນ ກຽມຊິເອົາຂຶ້ນເຮືອນ ຊິໄດ້ໄປເອົາຟືນໄຮ່ມາ. ເວລາເຂົາຖາງໄຮ່ ເຂົາເຈົ້າຈະແບະຟືນມາ ຟືນໂດນໃຫຍ່ໆມາ ແລ້ວເຂົາກໍຜ່າ ເພື່ອເປັນເຊື້ອເພີງ ເພື່ອດັງໄຟໜຶ້ງເຂົ້າ ແຕ່ງຢູ່ຄົວກິນ. ອັນນີ້ຄືໜ້າເວະຂອງແມ່ຍິງຊົນເຜົ່າເຮົາທຸກຄົນ. ສ່ວນຫຼາຍຜູ້ຊາຍເຮົາກໍເວະຜູ້ຊາຍ ຄືທຸກຄົນເຫັນແຫຼະ ບັກເສົາເຮືອນ ບັກເສົາເຮັດເຮືອນ ເຮັດອັນນັ້ນເຮັດເລົ້າ ອັນນັ້ນຈະເປັນໜ້າເວະຂອງຜູ້ຊາຍ ເຂົາເຈົ້າຈະແບ່ງກັນ ຫຼືໄປລ້ຽງງົວ ໄປລ້ຽງຄວາຍນະ ດູແລສັດລ້ຽງຕ່າງໆ ຈະເປັນຂອງຜູ້ຊາຍນະ. ແມ່ນຫຍັງອັນນັ້ນ? ປ້ອງບໍ່? ປົງ ປົງ ປົງເພີເລີນີ້ ປົງເພີເລີເຈົ້າເອີ້ນນີ້? ປົງຣີນ ປົງຣີນ. ອໍ ຈະເປັນເຜືອກບໍ່ນີ້ເນາະ? ລາວເອີ້ນວ່າເຜືອກບໍ່? ເຜືອກ ມັນອິດ ມັນດ່າງ ມັນອິດນີ້ ກະເຊົານີ້. ໂອ້ ແດງເນາະ ສີແດງໆ ອິດໆ. ອົບບໍ່ໂຄຍ? ອົບ ອົບ ອົບຈ້າ ຕົ້ມກິນເນາະ. ອັນນີ້ອາໄກ່ບໍ່? ລູກເຮົາລະ. ອໍ ອາໄກ່ເຈົ້າເນາະ. ຄືກັນເລີຍ ຄືກັນກັບແມ່. ຄືກັນກັບແມ່ເລີຍເດ້. ຄັນໄດລາວຄັກເດ້ ເປັນຄັນໄດໂຍມທີ່ສິ່ງເສດເຫຼືອຈາກສົງຄາມໃນເມື່ອກ່ອນ. ໂຄຍໂດຍແລ້ວເນາະ. ໂຄຍໂດຍຄືໜຶ້ງເຂົ້າ. ວ້າວ ໂຕ ໝູ່ບ້ານນີ້ເປັນໝູ່ບ້ານທີ່ງຽບສະຫງົບຄັກທຸກຄົນເລີຍ. ເປັນໝູ່ບ້ານທີ່ເປັນໝູ່ບ້ານຂອງຊົນເຜົ່າຕາໂອ້ຍ ແຕ່ຊາວບ້ານຢູ່ກັນແບບສະຫງົບສຸກ ບໍ່ມີຄວາມວຸ່ນວາຍ ບໍ່ໄດ້ຍິນສຽງລົດຈັກລົດໄຖເພິ່ນເລີຍ ຢູ່ກັນແບບງຽບໆ ອ້ອມຮອບດ້ວຍພູຜາ. ອາຊີບຫຼັກຂອງຊາວບ້ານນັ້ນກໍຄືເຮັດໄຮ່ ປູກເຂົ້າ ປູກມັນຕົ້ນຂາຍທຸກຄົນເລີຍ. ພູກະເຈາະພຸ້ນ ຢູ່ເປີ້ນພູອະ ຈະເປັນເນື້ອທີ່ທຳການຜະລິດຂອງເຂົາ ໂດຍສະເພາະຄືການເຮັດໄຮ່ທຸກຄົນ. ບ່ອນສີເຫຼືອງໆພຸ້ນ ບ່ອນເຂົາເຈົ້າຮູດເຂົ້າໄຮ່ແລ້ວແຫຼະ. ເຮົາມາເບິ່ງດ້ານເທິງ ດ້ານເທິງຂອງໝູ່ບ້ານຈະເຕັມໄປດ້ວຍເລົ້ານະ. ອັນນີ້ຈະເປັນເລົ້າທີ່ເກົ່າແກ່ ເລົ້າບູຮານລະ ເລົ້າສ້າງມາໄດ້ຫຼາຍຟ້າຫຼາຍປີ. ນີ້ເຂົາເຈົ້າຈະຝັງຫຼັກໄມ້ແກ່ນ ຝັງໄວ້ຢູ່ນີ້ ເພື່ອຈ່ອງດຶງໄວ້ຢ່າມັນລົ້ມນະ. ເຂົາເຈົ້າກໍເອົາເຂົ້າຂຶ້ນໄປໄວ້ຢູ່ນີ້ແຫຼະທຸກຄົນເອີຍ. ນີ້ ມຸງດ້ວຍໃບຫວາຍ ເປັນເລົ້າບູຮານນະ ທີ່ໃຊ້ເຫຼັກຕະປູໜ້ອຍທີ່ສຸດເລີຍ. ສ່ວນຫຼາຍໃນຍຸກແຕ່ກ່ອນກໍເອົາຝາຍ ຫວາຍຈາກປ່າຈາກດົງມາມັດໄວ້ ແຕ່ຢູ່ທີ່ກອງຕາລາງເຮືອນນະ ຢູ່ກອງຕາລາງເລົ້ານີ້ຍັງມີໄດ໋ທຸກຄົນເອີຍ. ຄົນມີທັນຕາຍ ເຂົາເຈົ້າຈະເຮັດໂລງສົບສຳຮອງໄວ້. ອັນນີ້ຄືວັດທະນະທຳ ຫຼື ຮີດຄອງປະເພນີຂອງພີ່ນ້ອງເຜົ່າຕາໂອ້ຍເຮົາ. ອັນນີ້ໃນໂລງສົບໂຕນີ້ຈະເປັນໂລງສົບຍຸກໃໝ່ແລ້ວ. ຖ້າວ່າເປັນຍຸກແຕ່ເກົ່າ ແລ້ວເຂົາເອົາໄມ້ລຳດຽວມາ ແລ້ວກໍເຈາະເປັນໂກນ ແລ້ວເຮັດຝາອັດໄວ້ນະ. ມີເຮືອນຜູ້ເຖົ້າ ມີຄົນເຈັບຄົນໂຊກະ ເຮົາຕ້ອງໄດ້ເຮັດໄວ້ໂລດ. ຜູ້ເຖົ້າທີ່ເກນອາຍຸສູງໆລະ 60 70 ປີ ມີຢູ່ໃນຄອບຄົວນະ ລູກຫຼານເຂົາເຈົ້າຈະເຮັດໄວ້ເລີຍ ໂລງສົບນະ ເນື່ອງຈາກວ່າຕາມຄວາມເຊື່ອຖືຂອງເຂົາເຈົ້ານະ ມີເຮືອບ້ານເມືອງນີ້ຫຍຸ້ງຍາກນຳນະ ກຽມຄວາມພ້ອມໄວ້. ແຕ່ວ່າແທ້ເປັນຮີດລາວດັ້ງເດີມເຮົາເນາະ ຈະຄະລຳນະ ຄົນຕາຍເຂົາຈຶ່ງເຮັດ ອັນນີ້ຄົນບໍ່ທັນຕາຍເຂົາເຮັດໄວ້ ຕາຍປຶບເຂົາກໍເອົາໄປເຊື່ອປັບໂລດ ໄດ໋. ອັນນີ້ຄວາມເຊື່ອຂອງເຂົານະ. ໂອ້ ເລົ້າເຂົ້າກໍຈະເຂົ້າພຸ້ນລະ ຍ່າງຢາຍໄປຕາມປ່າຕາມດົງ. ອັນນີ້ເລົ້າເພີເລົ້າມັນ ຮອດຍາມກິນງະມາ ເຂົາກໍມາເປີດໄຂປະຕູເລົ້າຢູ່ພີ້ແຫຼະ ຄືບ້ານເຮົາເອີ້ນວ່າເດືອນສາມເອົາເມີສາມຄ່ຳແຫຼະນະ. ສິ່ງທີ່ເຂົາເຈົ້າເຊື່ອຖືຢູ່ພີ້ ເປັນຫຍັງເຂົາເຈົ້າເອົາມາໄວ້ຢູ່ເນາະ ເລົ້າເຂົ້າ ເຂົາເຈົ້າມີຫຼັກຂອງດຽວໄດ໋. ອັນທີສອງມາ ຫ່າງໄກຈາກບັນດາຂີ້ແບ້ຂີ້ງົວຂີ້ຄວາຍ ຫຼືຄົນເຮົານີ້ແຫຼະ ໄປຫຼິ້ນໄປເພື່ອເດັກນ້ອຍເຮົາໄປ ຢ້ານຫຼົງໄປຖ່າຍໜັກຖ່າຍເບົາຢູ່ຕາມກ້ອງຕາລາງເລົ້ານີ້ ມັນຈະຜິດຜີເຂົາ. ຕາມຄວາມເຊື່ອຂອງເຂົານີ້ຄື ຈະເຮັດໃຫ້ມີການເຈັບເປັນເອັນອຸ່ນໄດ໋ ເສໝູເສແບ້. ສະນັ້ນເຂົາມາເຮັດມາໄວ້ຢູ່ແຄມປ່າເພື່ອໃຫ້ມີຄວາມປອດໄພນະທຸກຄົນເດີ. ບ້ານນີ້ທຳມະຊາດຄັກ ອຸດົມສົມບູນ ອູ່ເຂົ້າອູ່ປາເຮົາເດ້ ມີຕົ້ນຫວາຍຫຼາຍໆ. ເຮືອນຫຼັງນີ້ ເຮືອນໂຄນີ້ກໍເຢແລ້ວຈະໄປແລ້ວ ເຂົາເຈົ້າເອົາສາຍນີ້ມາມັດດຶງໄວ້ນີ້ນະ. ຍາມຟ້າລົມຝົນຕົກມາ ຢ້ານມັນພາຍຸເອົາໄປ. ແຕ່ເຮືອນໃຫຍ່ກໍຢູ່ພີ້ ແຕ່ວ່າບ່ອນແຕ່ງຢູ່ຄົວກິນຢູ່ພີ້. ອັນນີ້ຈະມຸງດ້ວຍໃບບຸນໃບຫວາຍນະ. ເອົາຈໍ້ບໍ່? ເອົາຈໍ້ເນາະ. ສະແງດເນາະ. ໜາວ. ໂອ້ ຫຼາຍປີແລ້ວເຮືອນເນາະ. ໃຈບັກຈອກແມ່. ໂອ້ ໂອ້ ເສັ້ນທາງອັນນັ້ນກໍເສັ້ນທາງໄປໄຮ່ໄປສວນເຂົາໄດ໋. ເອົາ ບັນຍາກາດຍາມແລງ ພາພໍ່ແມ່ພີ່ນ້ອງທ່ຽວຊົມໝູ່ບ້ານ ພີ່ນ້ອງເຜົ່າຕາໂອ້ຍເຮົາ. ຫຼັງຄາເຮືອນເຂົາເຈົ້ານີ້ຈະຢູ່ກັນຫ່າງໆເດ້ ຜູ້ໄກ່ເຕັມຢູ່ປາຍກົກໝາກກະຖິນ. ໂອ້ ອັດສາມເລີຍ. ເຮົາເອົາໄມ້ພຸງໄມ້ພາງມາມຸງນີ້ກະເຮັດໃຫ້ເຮືອນນີ້ກະມີເປະຍ້ອນນະ. ໃນສະໄໝແຕ່ກີ້ນະ ເຂົາເຈົ້ານິຍົມເຮັດແບບນີ້ແຫຼະທຸກຄົນ. ກໍປະຢັດເງິນໄດ້ດີເດ້ແຫຼະ ເຮືອນບູຮານດັ້ງເດີມ. ແຖວນີ້ນະຈະມີເລົ້າເດ້ ແລ້ວກໍມີເຮືອນຊາວບ້ານຢູ່ກະສອງຫຼັງ ແຕ່ເຕັມໄປດ້ວຍເລົ້າທັງຫຼັງ. ເຫັນບໍ່? ຍາມລົມມາກໍເຂົາເຈົ້າກໍພົບພໍ້ກັບຄວາມໜາວ ໜາວໄດ໋. ເນື່ອງຈາກວ່າທ່າແຮງ ຫຼືກຳລັງຊັບເຮົາມັນມີຫຼາຍທຸກຄົນ ເຂົາເຈົ້າກໍຕ້ອງໄດ້ຢູ່ໄປຕາມມີຕາມເກີດ ຕາມຄວາມເປັນຈິງຈັ່ງຊີ້ແຫຼະ. ຕື່ນມື້ເຊົ້າມາກໍຫັນໜ້າສູ່ປ່າສູ່ດົງ ຊອກຢູ່ຫາກິນ. ສະນັ້ນຈະມີຜູ້ເລີຢູ່ເຝົ້າເຮືອນ ກໍຈະປະໄວ້ຢູ່ໃນນີ້ນະ. ເຮືອນເລີມີຜູ້ເຖົ້າກັບຜູ້ເຖົ້າເຝົ້າເຮືອນເອົາຫຼານພ້ອມ. ເຮືອນເລີມີເດັກນ້ອຍ ມີຜູ້ເຖົ້າກໍໄປທຸກຄົນ ຫັນໜ້າສູ່ປ່າສູ່ດົງແຫຼະ ສູ້ຊີວິດເພື່ອມັນ. ມຸງໃບວຸ່ນໃບຫວາຍລະ ເອົາສັງກະສີມາມຸງກັນຕາບໄວ້ ພໍໄດ້ຢູ່. ໄມ້ຢູ່ກ້ອງຕາລາງເຮືອນນີ້ກໍມີແລ້ວ ມີໂຮງສີແລ້ວ. ອັນນີ້ຄືບ້ານຕະລຸງ ເມືອງນອງ ແຂວງສະຫວັນນະເຂດ ເປັນບ້ານສຸດທ້າຍຂອງເມືອງນອງນະ. ເຮົາຕໍ່ໄປຈະເປັນບ້ານຈໍລະວຽງ ບ້ານຈໍລະວຽງຂຶ້ນກັບເມືອງຕາໂອ້ຍ ແຂວງສາລະວັນລະນະ. ອັນນີ້ຄືບ້ານທີ່ຕັ້ງຢູ່ກາງປ່າ ອ້ອມຮອບດ້ວຍພູເຂົານະ ກະເປັນບ້ານຂອງເຜົ່າຕາໂອ້ຍເຮົາ. ເຜົ່າຕາໂອ້ຍນີ້ມີວັດທະນະທຳທີ່ດັ້ງເດີມ ຮີດເກົ່າຄອງເດີມໄດ໋. ເຂົາເຈົ້າມີບຸນກິນງະ ບຸນລະປືບ ຄ້າຍໆກັບເຜົ່າຕີ ຫຼືເຜົ່າມັງກອງຫັ້ນແຫຼະ. ເຂົາເຈົ້າມີການຕ່ຳຫູກຂຽນຝ້າຍນະ ຕ່ຳສິ້ນເອງ ເຮັດເຊີເອງ. ອັນນີ້ຄືເຂົາ ກຸ່ມແມ່ຍິງເຂົາເຈົ້າຈະຜະລິດອຸປະກອນການໃຊ້ ການນຸ່ງການຖື ເຂົາເຈົ້າຈະເປັນແມ່ຍິງເປັນຜູ້ເຮັດ. ສຳລັບຜູ້ຊາຍນີ້ເຂົາເຈົ້າຈະເຮັດໃນເລີສານເຄື່ອງອຸປະກອນໃຊ້ຄົວເຮືອນ ໂດຍສະເພາະຄືກະຍັງບໍ ກະພ້າບໍ ກະດົງຟາດກະດົງເຄິ່ງນີ້ຈະເປັນຝີມືຂອງຜູ້ຊາຍນະ. ໜ້າທີ່ຂອງເຂົາກະແບ່ງກັນ ໜ້າທີ່ຂອງເຂົາ ຜູ້ຊາຍນີ້ຈະກ່ຽວກັບເລື່ອງຮີດເລື່ອງຄອງປະເພນີຕ່າງໆນະ. ກ່ຽວກັບການປຸກສ້າງເຮັດເຮືອນເຮັດຊານ ເຂົາເຈົ້າຈະແມ່ນວຽກຂອງຜູ້ຊາຍ ລ້ຽງງົວລ້ຽງຄວາຍປະມານນີ້. ຜູ້ຍິງເຂົາເຈົ້າກໍຄືຕັກນ້ຳຕຳເຂົ້າ ວຽກເຮືອນຄົວທຸກຄົນນີ້ ລ້ຽງເກືອໝູເກືອເປັດເກືອໄກ່ປະມານນີ້ນະ. ເຮືອນຫຼັງນີ້ພິເສດກວ່າໝູ່ທຸກຄົນ. ນີ້ຊານຂອງລາວນີ້ ບ່ອນເຮືອນຂອງລາວນີ້ ເຕັມໄປດ້ວຍທໍ່ແປັບໃນຍຸກສົງຄາມນັ້ນນີ້. ອັນນີ້ນະ ໃນຍຸກສົງຄາມຕະກີ້ນີ້ກໍ ເຂົາໃຊ້ເອົາໄປຂົນສົ່ງນ້ຳມັນ ຝັງໄປຕາມດິນ ເພື່ອມີໃຫ້ປອດໄພຈາກການຍົນຍິງນະ. ສັດຕູເຫັນສັດຕູຈະຍິງ ຖ້າເຮົາຂົນໄປຕາມລົດນຳລາງ ແຕ່ຝັງໄປຕາມດິນນີ້ປອດໄພ. ຄັນໄດເຮືອນກໍເຫຼັກບັງຈອງ ຍົມບັງຈອງ ແຕ່ຍຸກສົງຄາມທັງນັ້ນເລີຍ. ຖືວ່າຄັກ ຂອງບູຮານທັງນັ້ນເລີຍ. ສຳລັບເລື່ອງເລົ່າມື້ນີ້ຢູ່ທີ່ບ້ານຕະຫຼຸງເຮົາທຸກຄົນເອີຍ ເວລາມັນຄ່ຳແລ້ວນະ ບ່າວສີຫອມກໍຊິໄດ້ເດີນທາງໄປບ້ານຕໍ່ໄປກ່ອນທຸກຄົນ. ອັນນີ້ຄືວິຖີຊີວິດໃນຍາມແລງໆ ໃນຊ່ວງໜ້ານີ້ນະ ຄືທຸກຄົນເຫັນລະ ບ້ານເຮືອນເຂົາເຈົ້າຈະງຽບເຫງົາ ເພາະວ່າຊາວບ້ານນີ້ຍັງບໍ່ທັນມາແຕ່ໄຮ່ ບໍ່ທັນມາແຕ່ສວນ ຜູ້ຄົນກໍຍັງຢູ່ສວນມັນຕົ້ນຢູ່. ແຕ່ວ່າການຮູດເຂົ້າໄຮ່ນີ້ລຽບຮ້ອຍ ເຂົາເຈົ້າ ເຫຼືອຫັ້ນລະເຂົາເຈົ້າຫາປ່າ ຄືໄປຫາເຄືອປ່າຂອງດົງມາກິນນະ ໂດຍສະເພາະຄືຫາຫວາຍຫາໜູນະ ຜູ້ຊາຍກໍຈະຫາໜູຫາສັດປ່າຕ່າງໆ ເພື່ອລ້ຽງຊີບທຸກຄົນນະ. ແມ່ຍິງເຂົາເຈົ້າກໍໄປຫາຂຸດຫັ້ນຂຸດນີ້ ຫາກະປູ ຫາຊ້ອນປູຊ້ອນປາຕາມປ່າຕາມດົງ. ມັນຄືການໃຊ້ຊີວິດຢູ່ໃນຊົນນະບົດ ຕາມບ້ານປ່າບ້ານດົງເຮົານີ້ ຄັນມີຫາກໍມີໄດ້ກິນ ຄັນມີເງິນຈະຊື້ກໍມີຜູ້ຂາຍທຸກຄົນ. ແຖວນີ້ມີຕະຫຼາດນະ ຫ່າງຈາກຕົວເມືອງມາກໍປະມານ 20 ປາຍກິໂລ ກໍຈະຮອດໝູ່ບ້ານນີ້ ເຊິ່ງເປັນເສັ້ນທາງທີ່ຊອຍ ເປັນເສັ້ນທາງທີ່ປ່ຽວ ເປັນບ້ານສຸດທ້າຍຂອງເມືອງນອງນະ ທີ່ຕິດຈອດກັບຊາຍແດນເມືອງຕາໂອ້ຍ ແຂວງສາລະວັນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.